ຖ່າຍຮູບຢູ່. ເປີດຄລິບເປີດພາບມາແລ້ວຢາກຖ່າຍຮູບໂລດນີ້. ໂອ້ຍ ສະບາຍດີເດີ ເນາະ ສະບາຍດີເດີ ຮຽນຢູ່ໄດ້ບໍ່? ຮຽນນະ. ເຮີ້ຍ ເຮົາຕ້ອງທ່າແບບໃດວະ ເນາະ ສົງໄສ ນີ້ບໍ? ຕອນນີ້ທຸລຽນກຳລັງເປັນກະແສດຣາມາຕິດຽວນີ້ຕິ. ແມ່ນ ທາງອັນເລືອດເບິ່ງໃດກໍເຫັນແຕ່ຂ່າວທຸລຽນເນາະ ເຮົາກໍອົດໃຈບໍ່ໄຫວ ແມ່ເພິ່ນເລີຍຈັດໃຫ້ເລີຍ. ທາງແມ່ຄິມເຮົາ ຈັດໃຫ້ນ້ອງວິວຕີ້ເລີຍ. ພໍ່ ເຈົ້າພາບ ທັກທາຍສະບາຍດີເດີເນາະ ປ້າລຸງ ເອງກໍບໍ່ເຄີຍນັ້ນຈັກເທື່ອພີ່ນ້ອງ ລອງຊິ ທຸກຄົນມາພົບພໍ້ກັນຍາມແລງໆມື້ນີ້. ເພິ່ນບໍ່ຕ້ອງວ່າໄປຕາມຫຼ່ຽມມັນແມ່ນບໍ່? ຊື້ມາໄດ້ສອງມື້ເລີຍ. ເຈົ້າພາບແບບໃດມື້ນັ້ນນະ? ມື້ນັ້ນນະ ເພື່ອນແຕ່ຫົກໆແນ່ ປ້າລຸງເອີຍ. ຂ້າແມ່ນາຍ ສະບາຍດີເດີເນາະ ເຫັນຢູ່ບໍ່ວ່າກ້ອງ ເບິ່ງກ່ອນ. ແມ່ ຂ້າແມ່ນາຍ ແມ່ນະ ຕັ້ງຂາຂຶ້ນ ເນາະ ເອົາໃສ່ມຸມກວ້າງ ມຸມກວ້າງໄປເລີຍ ຈະໄດ້ເຫັນເບິດເນາະ. ແມ່ນ ເຮືອນກໍຊິຫົກແນ່ ປ້າລຸງເອີຍ. ແມ່ໄດ້ຕ້ອງພາ ແມ່ບໍ່? ເຮືອນກໍຫົກແນ່ ເຮືອນແມ່ລູກອ່ອນ. ຢ້ານໜາມມັນ ລູກອ່ອນ ລູກອ່ອນຫາກແກ່ໄດ້ ແຂ້ວກໍບໍ່ມີເດ້. ໄຫນເບິ່ງ ພໍ່ຢ້ານໜາມປັກ ເຂົາວ່າ ພໍ່ບໍ່ຈັກ ໄຫນຊິ ຫຼົບຊິ ຈຶບ ນະ ຫາບໍ່ແມ່ໄວ້ ຫາບໍ່ລູກເວົ້າດອກພໍ່. ຫາແມ່ໄດ້ ເຮີ້ຍ ເພິ່ນເວົ້າວ່າຫຍັງ ທຸລຽນລູກລະ 100 ແມ່ນບໍ່ ທີ່ເປັນກະແສ. ອັນນີ້ເຈົ້າໄປຊື້ມາເທົ່າໃດນະ? ຕົວນີ້ບໍ່? ແມ່ນ 500,000 500,000 105 ບາດ 105 ບາດ ເອີຍ ຈັບເຈົ້າປີ ຢູ່ລະ ຍັບໄປ ບ້ານເພິ່ນເນາະ ບ້ານເຮົານະມັນແພງ. ເອົ້າ ກະມັນບໍ່ໄດ້ແລ້ວ ຈັ່ງວ່າເປັນຂ່າວກະແສກັນນະ ມັນແພງ. ຄັນໄປຄິດໃສ່ເຮົາເອງນີ້ບໍ່ໄດ້ກິນ. ແມ່ນ ອັນນີ້ທາງເພິ່ນຊື້ໃຫ້ກິນເນາະ ເນາະ ໂຍມເພິ່ນກໍສົງສານເນາະ ຫຼານ ປີລະເທື່ອ ເວົ້າງ່າຍໆ ຢ້ານຫຼານເພິ່ນຢາກກິນ. ປີກາຍນີ້ໄດ້ກິນນຳອັນ ໄອ້ເອກເນາະ ປີກາຍນີ້ໄດ້ກິນນຳໄອ້ເອກ ໄອ້ເອກ ຄົນ ເພິ່ນກໍເປັນຄົນໄທຫັ້ນແຫຼະ FC FC ທາງໄທພຸ້ນ ເພິ່ນຊື້ ທາງໄທ ເພິ່ນມາຢ້ຽມ ຊື້ໃຫ້ປີກາຍນີ້ກໍບໍ່ແມ່ນ ເພິ່ນມາຫຼິ້ນນຳ ປະມານ 600,000 ນີ້ແຫຼະ ຊື້ໃຫ້ປີກາຍນີ້ນະ. ແຕ່ວ່າລູກເພິ່ນຊື້ລູກນ້ອຍໆນະ ລູກລະ 300,000 ສະເພາະແຕ່ເຮົາກໍບໍ່ໄດ້ກິນດອກເນາະ. ແມ່ນ ແຕ່ວ່າບໍ່ກ້າ ມັນຖືກຟ້າໄດ້ລູກ ບໍ່ກ້າຊື້ກິນນະ ກໍຊິບໍ່ເປັນແນ່ໄດ້ເຮີ້ຍ ຂ້າກໍຕ້ອງທຳໃຈນະຕິ. ແມ່ ວ່າຊິຊື້ແບບວ່າເຂົາເຈົ້າພາມາຜັດ ມັນບໍ່ແຊບແບບຊັ້ນນະ. ແມ່ ເຈົ້າຊື້ມາປີນັ້ນນະ ມັນເລະໜ້ອຍເນາະ ນ້ອງ ປີນັ້ນເດ້ ເຈົ້າຜ່າໝູ່ມາຄືງ່າຍ ເອົາ ມັນນ້ອຍບໍ່? ມັນນ້ອຍແລ້ວກໍມັນເລະເດ້ ມັນນ້ອຍຕ້ອງຜ່າງ່າຍ ບັດນີ້ຕ້ອງຊື້ໝາກນ້ອຍແລ້ວ. ແມ່ນບໍ່ນ້ອງວິວ? ມັນແຮງແຫຼະ ຫຼືວ່າຂ້ອຍຜ່າທັງຕູດບໍ່ວ່າມື້ນັ້ນວະ? ເລະແລ້ວ ຍັງ ເປືອກນອກມັນຊື່ ມັນແຂງຍາກຈິງໆ. ທາງຕຸທີ່ວ່າພຸ້ນນະວ່າ ວິວຢ່າມາໃກ້ ຢ່າມາໃກ້ລູກ ແມ່ຢ້ານນີ້ ນິ່ງໆ ບໍ່ ເບິ່ງພໍ່ຊິພາເບິ່ງ ເພາະພາໄປຕາມຫຼ່ຽມນີ້ ເພາະຫຼ່ຽມມັນນີ້ ເມືອຈັບຕູດຖີບໂລດມື້ນັ້ນເນາະ. ມັນບໍ່ໄດ້ຄືຜ່າໝາກພ້າວໝາກຕານເດ້ພີ່ນ້ອງ ເຮົາບໍ່ເຄີຍ. ມານີ້ ໂດຍ ລູກຫຼ້າ ມານີ້ເດີ ສະບາຍດີ ສະບາຍດີ. ຊິເຂົ້າຫຼ່ຽມຢູ່ດອກນີ້ກະ ເບິ່ງ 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 ໂອ້ຍ ເມື່ອຍນຳເດ້. ອ້າວ ເຈົ້າຫາເວົ້າວ່າ ນັ່ງ ນັ່ງລົງໃກ້ໆ ນັ່ງລົງໃກ້ໆ ຕັ້ງໜ້າຕັ້ງຕາລໍຄອຍ ແຕ່ວ່າ ໄປໃສ ຫາກແຕ່ວ່າຍັງບໍ່ທັນໄດ້ຫອມສ່ຳໜ່ວຍອັນນ້ອຍໆນັ້ນເນາະ ນ້ອຍໆມັນຫອມເລີຍແຫຼະ. ຊື້ມາໄດ້ສອງມື້ແລ້ວ ວ່າຖ້າມັນຫອມກ່ອນ ບັດນີ້ມາເບິ່ງແລ້ວມັນຄືເຫຼືອງແລ້ວອະ ຢ່າຖ້າມັນ ໄດ້ລູກ ມັນເຫຼືອງ ເຫຼືອງແລ້ວ ເຫຼືອງແລ້ວ ມັນເຫຼືອງ ເຫຼືອງແລ້ວ. ຄັນພໍ່ຄ້າເພິ່ນຕອນຈະຊື້ມາແລ້ວວ່າ ເພິ່ນວ່າມື້ອື່ນກິນໂລດຕິ. ນີ້ເຮົາຊື້ແລ້ວ ໄດ້ມາສອງມື້ແລ້ວ. ມາໃກ້ເລີຍລູກ. ຍັງ ເອົາ ກຳລັງຈະອຶບ ອຶບ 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 ອ້າວ ຖືກແຍກຢູ່ພໍດີ ບໍ່ເຫຼືອເລີຍ ບໍ່ເຫຼືອ. ຍັງແຂງເນາະ ເວົ້າແລ້ວ ຂ້ອຍວ່າມັນຍັງບໍ່ມີກິ່ນ ຍັງບໍ່ສຸກເນາະ. ໂອ້ ເຮັດແນວໃດບາດນີ້ ປະໄປຊີ້ເລີຍໄດ້ບໍ່? ມັນແຂງແຮງ ພີ່ນ້ອງເອີຍ. ຖືກຕົວກາງ ຍັງບໍ່ສຸກ ບໍ່ ປະກ່ອນ. ກິນມັນກ່ອນ ແຊບບໍ່ວີ? ແຊບເປັນໄງ ຍັງ ຍັງບໍ່ຫວານເລີຍ. ຂ້ອຍຕ່າງແຕ່ວ່າມັນຍັງບໍ່ຫອມ ແຕ່ວ່າເຫັນມັນເຫຼືອງໆ ອັນນີ້ຊື່ນີ້ ເຫຼືອງໆ ແຕ່ວ່າຕ່າງມັນບໍ່ຫອມນີ້ແຫຼະ. ເອົາໄວ້ຊະຕົວນັ້ນ ດຽວມາເອົາຕົວນີ້ໃຫ້ລູກຊະ. ມັນໄດ້ຜ່າແລ້ວເນາະ ໄດ້ຜ່າແລ້ວ. ຕົວນັ້ນມັນຍັງບໍ່ທັນໄດ້ຊອດເດ້ ປະໄວ້ກ່ອນ. ຍັງບໍ່ສຸກພີ່ນ້ອງເອີຍ ໜຽວແຮບ. ເຊື່ອບໍ່ບາດນີ້? ສຸຍໜ້ອຍໜຶ່ງ ສຸຍໜ້ອຍໜຶ່ງ. ເຊື່ອເມຍບໍ່? ເມຍວ່າມັນຍັງບໍ່ຫອມນະ ເມຍວ່າ. ຜ່າລູກ ເອົາໄວ້ ນ້ອງພໍ່ຈະຜ່າໃຫ້ຕົວນີ້ ເອົາໄວ້ ເອົາໄວ້ ເອົາໄວ້ໃຫ້ມັນຫອມກ່ອນ. ບໍ່ແຊບຄືມື້ນັ້ນເນາະ ມັນຍັງບໍ່ສຸກເນາະ ມັນຍັງບໍ່ສຸກ. ພໍ່ຄ້າເພິ່ນບອກເຮົາອີກຄັ້ງແລ້ວເນາະ ບອກວ່າມື້ອື່ນເຈົ້າກິນໂລດ ບາດຕິ. ແມ່ນ ບາດເຮົາກໍບໍ່ກ້າຜ່າແລ້ວ ກິ່ນຫອມກໍຍັງບໍ່ຫອມ ອັນນີ້ກໍຍັງບໍ່ຫອມ. ວ້າວ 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 ມັນແບບກອບໆນະ ແລ້ວແຕ່ຜູ້ມັກວ່າຈັກເລີຍ. ແມ່ນ ແບບວ່າສຳລັບຄົນບໍ່ມັກຫວານເນາະ. ໂອ້ຍ ລູກ ນັ້ນແຫຼະ ມາຫາກິນລູກ. ໂອ້ ເນາະ ມັນໜ້ອຍ ມັນ ແບບຄືເຮົາກິນມື້ນັ້ນນັ້ນແຊບເນາະ ຈະກິນກັບເຂົ້າພີ່ນ້ອງເອີຍ ກິນກັບເຂົ້າເລີຍມື້ນັ້ນນະ. ເອົາໄວ້ກ່ອນ ກິນຕານີ້ນະ ເອົາໄວ້ກ່ອນ ເນາະ ກິນກັບເຂົ້າມື້ນັ້ນນະແຊບ. ຊິແລ້ວ ເຮົາບໍ່ເຄີຍກິນແມ່ ມື້ໜ້າຈະຊື້ ຈະຕ້ອງຊື້ເອົາລູກທີ່ຫອມໆມາເລີຍເນາະ ແຕ່ວ່າໂຕມັນເຫຼືອງແຮງກັບມັນເລະຫຼາຍ. ຂ້ອຍຄິດວ່າຊິຊື້ເອົາໂຕເຂົາປອກ ຄິດວ່າຊິຊື້ໂຕເຂົາປອກໄວ້ຫັ້ນ. ໂອ້ຍ ເບິ່ງວ່າ ມັນເລະ ເລະ ເລະ ອັນທີ່ເຂົາເຈົ້າປອກມັນເລະ. ມາກິນປີນັ້ນນະ ເຮົາຊື້ 600,000 ບໍ່ ຄື 500,000 ມາກິນລະຂົມ. ປີນັ້ນກະຜູ້ໃຫຍ່ເພິ່ນຊື້ ພີ່ເຍົາຊື້ເນາະ ພີ່ເຍົາ ພີ່ເຍົາເພິ່ນຊື້ໃຫ້ກິນມື້ນັ້ນ ມີພີ່ເຍົາຊື້ໃຫ້ຢູ່ເທື່ອໜຶ່ງ. ເອົາໄວ້ກ່ອນລູກ ມັນບໍ່ສຸກ ໄວ້ກ່ອນ ຍັງບໍ່ສຸກ ຍັງແຂງຢູ່. ອ່ະ ອັນນີ້ມັນຫວານບໍ່? ອັນນີ້ມັນຫວານບໍ່? ຍັງບໍ່ສຸກ ຍັງບໍ່ທັນໄດ້ສຸກແມ່ເອີຍ ມັນຍັງບໍ່ຫວານ ມັນຍັງບໍ່ ແຕ່ວ່າຜູ້ມັກ ຜູ້ໃດມັກກິນກອບນະເດ້ ກໍບໍ່ ມັນບໍ່ໄດ້ເນາະ ຊື້ກໍແພງເລີຍ. ເອົາໄວ້ສອງມື້ເດີເນາະ ເອົາໃນລູກອ່ອນນະ ນີ້ມັນແຂງຢູ່ວ່າ ເອີ ຕາຍ ມັນຕ້ອງຊຽນທຸລຽນເດ້ ຊື້ທຸລຽນ ເອົາໄວ້ ອັນນີ້ວ່າຊຽນທຸລຽນ ແຊບບໍ່ແບບ ຖືກພ້າໄປຕາໜຶ່ງອະ ອັນຍອງໆໄປຕາໜຶ່ງ ເອົາໄວ້ ມັນມີນະ ໂຕນ້ອຍນະ ອັນນີ້ລູກອະ ບໍ່ເປັນຫຍັງດອກວ່າ ໃຫ້ລູກເອົາອອກຂາວ ເອົາໂຕນີ້ກະ ເອົາບໍ່? ໂຕໃຫຍ່ ເຂົາເອີ້ນທຸລຽນດິບແລ້ວເຮີ້ຍ ແບບ ທຸລຽນດິບ ເຈົ້າຍັງຈະວ່າມີຄົນມັກກິນແບບນີ້ ອຸ້ຍ ໃຜມັກກິນດອກແບບ ບໍ່ແມ່ນ ແລ້ວ ມັນຈະເຮົາໄດ້ກິນ ຫິວ ເອີ ໄວ້ກ່ອນ ເສຍຂອງເນາະ ເສຍຂອງນະ ເສຍດາຍເດ້ ມັນຈະບໍ່ບູດບໍ່ເຮີ້ຍ ເຮົາເຈາະມັນເດ້ ບໍ່ເປັນຫຍັງດອກ ຢູ່ໃນຢູ່ ຢຽບນ້ຳໄວ້ລູກ ມາເລີຍ ປ້າລຸງເພິ່ນຊິວ່າ ກິນຄືແບບບໍ່ເຄີຍກິນແທ້ ເຄີຍກິນຢູ່ ຫາກແຕ່ດົນໆກິນເນາະພີ່ນ້ອງ ແຕ່ວ່າມັນຊິກອບ ໆ ກິນແຕ່ເທື່ອ ຈັກໜ້ອຍຊິວ່າ ໂອ້ຍ ກິນຄືອົດຄືຫິວ ຄືບໍ່ເຄີຍກິນ ບໍ່ເຄີຍພໍ້ແທ້ ບາດໃດເນາະວິວ ເຄີຍກິນປີລະເທື່ອລູກເອີຍ ແຊບບໍ່? ແຊບບໍ່? ເຄີຍກິນປີລະເທື່ອແມ່ກະ ໂຕແຊບບໍ່ປ້າລຸງ? ແຊບປ້າລຸງ ຖ້າເພິ່ນບໍ່ຊື້ໃຫ້ກິນ ເຮົາກໍບໍ່ກ້າຊື້ ຍັງເຫຼືອຢູ່ສາມ ເຫຼືອສາມ ຍັງເຫຼືອຢູ່ສາມພູ ຍັງເຫຼືອຢູ່ສາມພູໃຫຍ່ ລູກໜຶ່ງກໍ 5-6 ແສນແລ້ວເນາະ 3,000 ເຮົາກໍຍາກແລ້ວ ວ່າມັນສີ່ພູ ເຂົາຄິດໃສ່ວ່າ ພູນ້ອຍພູໃຫຍ່ ພູລະແສນເລີຍບໍ່? ພູແສນປາຍພຸ້ນ ບໍ່ແມ່ນຈະພາພູໃຫຍ່ເດ້ ອັນນີ້ຍັງໃຫຍ່ແມ່ນບໍ່? ອັນນີ້ໃຫຍ່ ໃຫຍ່ເນາະ ນີ້ກໍໃຫຍ່ຄືກັນ ສອງພູ ໃຫຍ່ເບິດ ຍັງພູໃຫຍ່ເບິດ ພູໃຫຍ່ບໍ່? ບໍ່ແມ່ນດອກເນາະ ເຮັດຊື່ເນາະ ບໍ່ຊອດດອກ ເຂົາເຈົ້າໝອນທອງບໍ່? ໝອນທອງນະ ຂະໜາດຍັງບໍ່ສຸກເດ້ນີ້ ຍັງແຊບພີ່ນ້ອງ. ແຕ່ວ່າຖ້າຜູ້ໃດມັກກິນກອບ ຂ້ອຍໄດ້ຍິນເພິ່ນເວົ້າວ່າບາງຄົນກໍມັກກິນຢູ່ໃນຊ່ຳນີ້ ແບບນີ້ເນາະ ມັນບໍ່ຫວານ ບໍ່ຫວານ ແບບນີ້ກໍບໍ່ຫວານ ຊ່ຳນີ້ກໍແຊບ ພໍດີກິນໜ້ອຍ ແລ້ວເຮົາກໍກິນໄດ້ເບິດເນາະ ໄດ້ນະ ມັນຫາກະກິນແຊບກວ່ານີ້ເນາະ ແບບວ່າເລະກວ່ານີ້ເຮົາຊິກິນກັບເຂົ້າໄດ້ເນາະ ແມ່ນ ກິນກັບເຂົ້າເນາະ ມື້ນັ້ນກໍພາກັນກິນກັບເຂົ້າ ກອບຄັກອີ່ຫຼີເນາະ ຫຍັງເຂົາເອີ້ນ ສີກໜັງໄກ່ວ່າຊີ້ເດີ ເຈົ້າໄປຫາຊື້ເດີບັດເດີ ແບບວ່າບໍ່ຮູ້ ເຮົາກໍບໍ່ຮູ້ ບໍ່ເຄີຍກິນ ໄດ້ຍິນແຕ່ເພິ່ນວ່າ ເອົາແຫຼະ ບໍ່ ເຈົ້າຕ້ອງບອກພໍ່ຄ້າວ່າ ຈັກປີແລ້ວເຈົ້າຊິໄດ້ກິນບັດນີ້ນະ ເອົ້າ ບອກພຸ້ນນະ ຊ່ຳມີອັນ ຊ່ຳໄດ້ຊື້ກິນອີກຫັ້ນແຫຼະ ຖ້າມີອັນນັ້ນເນາະ ມີໂອກາດເນາະ ເວົ້າບໍ່ໄດ້ແລ້ວເຮີ້ຍ ຮອດຈອດເຖິງໄດ້ກິນອີກ ກໍບອກວ່າ ອີຫຍັງເພິ່ນເວົ້າກິນ ສີກໜັງໄກ່ບໍ່ ອີຫຍັງ ອີ່ມແລ້ວ ເອັນໜັງໄກ່ນີ້ບໍ່ ບອກວ່າສີກໜັງໄກ່ ເພາະວ່າໂຕ ໜັງໄກ່ ທີ່ນັ້ນຕົວກິນໝູກະທະໄດ້ມື້ນະ ແມ່ຕູ້ຊື້ໝູກະທະໃຫ້ກິນ ຢ່າໄປເວົ້າຫຼາຍເລື່ອງ ກໍເພິ່ນໃຫ້ນະ ເຮືອນບຸນເຖິນກໍມີເອັຟຊີ ໄດ້ທັງຊື້ໄກ່ ຂາໄກ່ມາທອດ ຊື້ຂາໄກ່ມາທອດເອົາ ອັນດຽວກັນ ອັນດຽວກັນລູກ ທອດຂາໄກ່ ໄກ່ເຮີພີແລ້ວ ເໝືອນກັນ ເໝືອນກັນລູກ ຄັບ ໂອ້ຍ ໃຫຍ່ເຕີບເລີຍ ຄູ່ໜຶ່ງກະ ອີ່ມ ເນາະ ຂ້ອຍຮູ້ສຶກວ່າອີ່ມ ຢາກນັ້ນເລີຍນີ້ ສາມຄົນ ສາມຄົນອີ່ມ ສາມຄົນ ພໍໃຫ້ລູກກິນຜູ້ດຽວອີ່ມ ຜູ້ໃຫຍ່ເດ້ ສີກໜັງໄກ່ ພຸ້ນແຫຼະ ໃຫ້ມັນສຸກກ່ອນບັດ ຕ້ອງປ່ຽນລົດຊາດ ພາກິນເທື່ອເນາະ ຕ້ອງປະຢັດກິນ ຂອງມັນແພງ. ຕ້ອງກິນເບິດເດີ ໂຕລະຊິຟ້າວເອກແມ່ເດີບັດເດີ ມັນຍັງບໍ່ສຸກເດີ ມີແຕ່ພາ ຈາກພາ ຈາກພາ ນີ້ແອບ ແອບນີ້ນະ ອີ່ມ ມັນກິນໜ້ອຍ ໜ້ອຍ ມັນມັກເລະໆ ອີກໜ້ອຍ ລາວແຂ້ວລາວບໍ່ມີ ເພິ່ນບໍ່ມີແຂ້ວນະ ລາວເຈັບແຂ້ວລາວ ຫຍັງເກາະ ທ້ອງກໍໃຫຍ່ເດ້ ເອີ ຢ່າເຮັດ ມັນຍັງກິນບໍ່ໄດ້ ທ້ອງໃຫຍ່ ຈຸບໝ່ຳນະບັດນີ້ ຈຸບໝ່ຳພໍນະ ຈຸບໝ່ຳ ຈຸບໝ່ຳຍາກິມນະ ຈຸບໝ່ຳຍາກິມ ຈຸບກ້ອງບໍ່ ຢ້ານເດ້ ຢ້ານຄົນແຂ້ວຫ້ຽນເດ້ ມື້ອື່ນລົງທຳບຸນກັບແມ່ເດີ ໃຫ້ຍາກິມອັນເບິ່ງເດີ ໂອ້ຍ ຍາກິມໃຫ້ຊື້ເຄື່ອງເນາະ ທຳບຸນ ມື້ອື່ນ ເບິ່ງຊິເອົາໃຫ້ເບິ່ງ ມື້ອື່ນຈະຕ້ອງອັນຕື່ນແຕ່ເຊົ້າ ມື້ອື່ນນີ້ ເບິ່ງ ນີ້ແຫຼະພີ່ນ້ອງ ຊື້ນ້ຳຢູ່ເກົ້າແພັກ ແລ້ວກໍຊື້ອັນຄຸສັງຄະທານສອງ ແລ້ວກໍຊື້ກັບເຂົ້າ ກັບເຂົ້າຈະເປັນຂອງຫວານ ຈະເປັນໝາກໄມ້ ສອງບໍ່ເພິ່ນບອກ ແມ່ນ ຫຼາຍໆ ຢ່າເຈາະເລີ່ມຊິຂາດ ຢ່າໄປເຈາະເລີ່ມຊິຂາດເດີ ຊິເປັນ ໂດຍ ມື້ອື່ນນ້ອງກິນຍາກັບແມ່ ຊິເປັນຄຸສັງຄະທານສອງຄຸ ນ້ຳນີ້ເກົ້າແພັກພີ່ນ້ອງເອີຍເນາະ ແລ້ວກະເຄື່ອງພີ່ນ້ອງ ເຄື່ອງກິນ ເຄື່ອງກິນ ດຽວມື້ອື່ນເຮັດພາເຂົ້າລົງ ມື້ອື່ນເຮັດພາເຂົ້າລົງ ແລ້ວກະມີຂອງຫວານ ມີໝາກໄມ້ ກອບແທ້ ແທ້ໆ ເຮັດຫຍັງໃຫ້ເຮົາກິນຕອນນີ້ ເຈົ້າຄືຊິລວກຫຼາຍແທ້ຜັກ ລວກ ເຈົ້າຊິເອົາໄປນຳເຈົ້າ ລວກໃຫ້ມັນກໍພໍແລ້ວ ກິນບໍ່ເບິດເດ້. ແລ້ວກໍຊື້ເນື້ອມາ ຊື້ເນື້ອມາໄວ້ທຳກັບເຂົ້າລົງວັດມື້ອື່ນ ແລ້ວກະຝົນຊິຕົກອີກຈັກໜ້ອຍເນາະ ນະ ຊິຕົກຢູ່ນະ. ຂໍຂອບຄຸນຂອບຄຸນແມ່ຄິມຫຼາຍໆເດີເນາະ ຊື້ທຸລຽນໃຫ້ກິນ ແລ້ວກໍມື້ອື່ນນີ້ຊິໃຫ້ແມ່ນ້ອງບິວຕີ້ເຮັດເຄື່ອງນີ້ລົງວັດພີ່ນ້ອງເນາະ ວັນພະມື້ອື່ນເນາະ. ໂດຍ ຈັ່ງໃດກໍຂອບມຸກຂອບໃຈ ດຽວຕິດຕາມເບິ່ງຄລິບຕໍ່ໄປເດີເນາະ. ເອົາໄປຫຍັງຫັ້ນນະ? ຫຍັງ? ຄືທ່າບໍ່? ຂອບໃຈຢູ່ ຂອບໃຈຢູ່ ເອົາ ຂອບໃຈ ຂອບໃຈຢູ່ ຂອບໃຈ. ໂດຍ ສະ ຊື້ແພກ່ອນນະພີ່ນ້ອງເອີຍເນາະ ຕຽມໄວ້ ຕິດຕາມຄລິບຕໍ່ໄປພີ່ນ້ອງ ສຳລັບຄລິບນີ້ ໂດຍ ດຽວພົບພໍ້ກັນມື້ອື່ນເນາະ ທາງວັດພຸ້ນພີ່ນ້ອງເອີຍ. ຄລິບນີ້ກະຈະປະມານສ່ຳນີ້ແຫຼະເດີເນາະພີ່ນ້ອງເນາະ. ແມ່ນ້ອງວິກໍໄປແລ້ວພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີທຸກຜູ້ທຸກຄົນ.